ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນເນາະ. ຄລິບນີ້ກໍຊິມາປຶກສາພີ່ນ້ອງເນາະ ເລື່ອງລົດພົນນະເນາະພີ່ນ້ອງ. ກໍຄືເກີ່ນໆໄວ້ເນາະ ໃນຄລິບນັ້ນວ່າບ່າວລອນຊິຊື້ລົດພົນເນາະ. ຕອນນີ້ຂ້ອຍກໍຄິດໜັກຢູ່ພີ່ນ້ອງເອີຍ ວ່າຊິເອົາຈັກໄທຫຼືຈັກຈີນເນາະພີ່ນ້ອງ. ກໍຄືໂຄງລົດປັ່ນມັນຫັ້ນເປັນຂອງໄທຢູ່ແລ້ວເນາະພີ່ນ້ອງ ແຕ່ວ່າຈັກທີ່ແກ່ມັນຫັ້ນ ວ່າເຮົາຊິເອົາຈັກໄທຫຼືຈັກຈີນພີ່ນ້ອງ. ກໍຄືຢູ່ບ້ານນີ້ສ່ວນຫຼາຍເຂົາໃຊ້ແຕ່ຈັກຈີນພີ່ນ້ອງ. ປຽບທຽບໃສ່ລາຄາມັນເນາະ ລາຄາຈັກຈີນນີ້ 28 ແຮງນີ້ ປະມານ 20,000 ປາຍພີ່ນ້ອງ ບໍ່ເຖິງ 30,000 ເນາະ. ບາດນີ້ຖ້າເຮົາເອົາຈັກໄທ ກໍຄື ZT 180 ນີ້ ຫຼືວ່າ 18 ແຮງເນາະ ລາຄາ 70,000 ເນາະພີ່ນ້ອງ 70,000 ປາຍ. ລາຄາມັນແຕກຕ່າງກັນແຮງພີ່ນ້ອງເອີຍ. ຂ້ອຍກໍເລີຍຊິມາປຶກສາພີ່ນ້ອງວ່າຄວນເອົາໂຕໃດດີເນາະ ຄວນເອົາຈັກຈີນຫຼືຈັກໄທພີ່ນ້ອງ ມັນຊິຄຸ້ມຄ່າກັນຢູ່ບໍ່ເນາະ. ຖ້າສົມມຸດວ່າເອົາຈັກຈີນນີ້ກະ ມັນລາຄາຖືກຢູ່ເນາະພີ່ນ້ອງ ກະມັນເພ ຄາວດຽວເພພີ່ນ້ອງ. ເຫັນຕາມທີ່ເຂົາໃຊ້ກັນວ່າຊະ ມັນບໍ່ທົນ ໃຊ້ບໍ່ໄດ້ພໍປີ ຖັງນ້ຳໝູກນ້ຳມັນອັນນັ້ນໄປເບິດແຫຼະ. ແລ້ວກະຈັກຈີນນີ້ຕ້ອງໄດ້ເຕີມນ້ຳເລີຍໄດ໋ພີ່ນ້ອງ ເວລາປັ່ນເນາະ ຕ້ອງໄດ້ປ່ຽນນ້ຳເລີຍ. ແຕ່ວ່າຈັກໄທນີ້ບໍ່ໄດ້ປ່ຽນນ້ຳ ບໍ່ແລະ ມັນທົນເນາະພີ່ນ້ອງ ແຕ່ວ່າມັນແພງອີ່ຫຼີພີ່ນ້ອງເອີຍ. ແຕ່ວ່າຄິດໜັກຢູ່ ກໍເລີຍມາປຶກສາພີ່ນ້ອງວ່າຄວນເອົາໂຕໃດດີເນາະ. ຄັນວ່າເອົາຈັກຈີນນີ້ກໍ ມັນກໍລົດຕົ້ນທຶນມາຫຼາຍເຕີບແລ້ວເນາະພີ່ນ້ອງ. ໂອ້ ລົດຕົ້ນທຶນມາຫຼາຍໝື່ນເຕີບພີ່ນ້ອງເອີຍ. ເອົາຈັກໄທກໍເພີ່ມຕົ້ນທຶນໄປອີກເນາະ ເພື່ອຊິໄດ້ທຶນເນາະພີ່ນ້ອງ ກໍບໍ່ແມ່ນງ່າຍ. ຈັ່ງວ່າຄິດຢູ່ພີ່ນ້ອງເອີຍ ຄິດໜັກຢູ່ວ່າຊິເອົາຈັກໄທຫຼືຈັກຈີນເນາະ. ກໍຊ່ອຍເມັ້ນມາບອກແດ່ເນາະພີ່ນ້ອງ. ອັນນັ້ນໃຈບ່າວລອນຢາກໄດ້ຈັກໄທຢູ່ເດ້ພີ່ນ້ອງເອີຍ. ອັນຖາມຜູ້ເພິ່ນເຄີຍເຮັດເນາະ ບາງເທື່ອມີຄົນເຄີຍເຮັດວ່າ ເອົາຈັກໄທຫຼືຈັກຈີນເນາະ. ຈັກຈີນຫັ້ນ 28 ແຮງພຸ້ນໃດ໋ພີ່ນ້ອງ 28 ແຮງເນາະ. ແຕ່ວ່າຈັກໄທຫັ້ນ ZT ຫັ້ນ 18 ແຮງຫັ້ນ ແກ່ໄດ້ເນາະ ຖືວ່າແກ່ໄດ້ສະບາຍ 4 ຟຸດເຄິ່ງ. ຂ້ອຍເຫັນເຂົາໃຊ້ຢູ່ເນາະ 18 ແຮງ ຖືວ່າແກ່ລົດພົນໄດ້ສະບາຍພີ່ນ້ອງ. ກໍຄືດຶງລາກລົດພົນນີ້ທີ່ເຮົາປັ່ນເຂົ້າເນາະ. ກໍຄືຈັກໄທນີ້ມັນຂໍ້ດີກໍຫຼາຍເນາະພີ່ນ້ອງ ແຕ່ວ່າມັນແພງ. ຂໍ້ດີຫຼາຍຢ່າງ ແຕ່ວ່າມັນແພງພີ່ນ້ອງເອີຍ. ລາຄາເກືອບ 100,000 ບາດ 70,000 ປາຍເນາະ 74,000 75,000 ເນາະ. ແຕ່ວ່າຈັກຈີນແຄ່ 20,000 ປາຍພີ່ນ້ອງເອີຍ. ຄັນຕີໃສ່ ມັນກໍຄືສົມລາຄາມັນເນາະ ມັນກໍຄາວດຽວພີ່ນ້ອງ ຄາວດຽວເພ ມັນບໍ່ທົນເນາະ. ປັດຈຸບັນນີ້ມີແຕ່ເຂົາໃຊ້ແຕ່ຈັກຈີນພີ່ນ້ອງ ຢູ່ແຖວບ້ານເນາະ ໃຊ້ແຕ່ຈັກຈີນ. ນີ້ແຫຼະພີ່ນ້ອງເອີຍ ມາປຶກສາພີ່ນ້ອງວ່າເຮົາຊິຄວນເອົາໂຕໃດດີເນາະ ສອງຢ່າງນີ້. ລອງເມັ້ນມາ ຄອມເມັ້ນມາບອກກັນເນາະພີ່ນ້ອງ. ໃນໃຈກໍຢາກໄດ້ຈັກໄທຫັ້ນແຫຼະພີ່ນ້ອງເອີຍ ໃນໃຈກະ ແຕ່ວ່າລາຄາມັນນີ້ຕິ ໜັກອີ່ຫຼີພີ່ນ້ອງເອີຍ ໂຄດແພງເນາະ. ແຕ່ຈັກຊື່ໆ 60,000-70,000. ດຽວຊິຕັດຫຍ້າໃຫ້ງົວກ່ອນພີ່ນ້ອງເອີຍ. ນີ້ຈັກໃໝ່ເຮົາ ເອີຍ ງົວກໍມາຖ້າກິນຫຍ້າຢູ່ນອກພຸ້ນ ມາຖ້າກິນຄູ່ມື້ເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ຊ່ອຍພິຈາລະນາແດ່ເນາະ ເພາະວ່າໃກ້ຊິໄດ້ກ່ຽວເຂົ້າແລ້ວພີ່ນ້ອງເອີຍ. ອີກບໍ່ກີ່ມື້ກໍຊິໄດ້ກ່ຽວເຂົ້າແລ້ວ ຈັກມື້ໃດຊິໄດ້ໄປຊື້ເນາະ. ຖ້າຕິດຕາມພີ່ນ້ອງເອີຍ ວ່າເຮົາຊິໄປຊື້ມື້ໃດເນາະ. ລົດລ້າງກໍດີ. ຕັດຫຍ້າໃຫ້ງົວກ່ອນ ກໍຊິບໍ່ເກີນວັນທີ 1 ເນາະພີ່ນ້ອງ. ຄັນວ່າຢ່າງຊ້າຢ່າງໄວກໍປະມານ ແບບເບິ່ງຫັ້ນນະ ເບິ່ງວຽກເບິ່ງງານກໍບາງມື້ໃດກໍແມ່ນຊິໄປຊື້ເນາະ ລົດພົນ. ມີແຕ່ຄືເວົ້າຫັ້ນແຫຼະພີ່ນ້ອງ ຊ່ອຍພິຈາລະນາເນາະ ວ່າລົດຈັກໄທກັບຈັກຈີນ ຊິເອົາໂຕໃດດີພີ່ນ້ອງ. ຕັດຫຍ້າໃຫ້ງົວກ່ອນ. ມາບໍ່ຄົບຊ້ຳພີ່ນ້ອງເອີຍ ສອງ ສີ່ ຫົກ ງົວປ່ອຍເກົ້າໂຕເນາະ. ແມ່ນແຫຼະ ເກົ້າໂຕ ຍັງບໍ່ຄົບສາມໂຕ. ແລ້ວມັນກິນແຖວນີ້ແຫຼະພີ່ນ້ອງເອີຍ ແຕ່ມັນບໍ່ມາກິນຫຍ້າເນາະ. ຕັດໃຫ້ແຕ່ໂຕມາແທ້ ໂຕບໍ່ມາກໍບໍ່ໄດ້ກິນພີ່ນ້ອງເອີຍ. ນີ້ ຍັງຕັດໃຫ້ບັກສອງໂຕອີກເນາະ ຫຼືສາມໂຕ ຂັງໄວ້ໃນຄອກນີ້. ຊຸມປ່ອຍ ຊຸມເກົ້າໂຕປ່ອຍ ກິນຮຽບຮ້ອຍ. ກໍຊິປະມານນີ້ເນາະພີ່ນ້ອງ. ເລື່ອງອັນນັ້ນເຮົາກະຊ່ອຍເມັ້ນມາບອກກັນເນາະພີ່ນ້ອງ ເມັ້ນມາແນະນຳກັນແດ່ເນາະ ຜູ້ໃດເຄີຍເຮັດເຄີຍທຳກະ ຫຼືວ່າເຮົາຊິເອົາໂຕໃດດີເນາະ ລະຫວ່າງຈັກຈີນຈັກໄທພີ່ນ້ອງ ມາບອກກັນ. ເກືອປາກ່ອນ. ຫິວແຮງວ່າ ຫິວແຮງ ໄກ່ໂຕນີ້ກໍຫິວແຮງ. ເກືອບ່ອນນີ້ກ່ອນ. ໂອ້ ຮົ່ມດີເວີຍພີ່ນ້ອງເອີຍ. ອັນກົກສາມສາມັນໃຫຍ່ ນີ້ ໂອ້ ຕົວໃຫຍ່ດີເວີຍ. ຮົ່ມນີ້ຂະໜາດກົກສາມສາພີ່ນ້ອງ. ໄປແປງນ້ຳໃຫ້ງົວໂຕນັ້ນກິນກ່ອນ ຖ້າມັນກິນແລ້ວກ່ອນ. ກໍຊິປະມານນີ້ແຫຼະພີ່ນ້ອງເນາະ. ບໍ່ດອນກໍຊິໄດ້ປິດຄລິບໄປພຽງເທົ່ານີ້ພີ່ນ້ອງ. ພໍ້ກັນ EP ໜ້າພີ່ນ້ອງ.